ຕັ້ງແຕ່ເກີດມາ ເຈົ້າເຄີຍເຫັນນ້ຳຫຼາຍປານນີ້ບໍ່? ບໍ່ເຄີຍ. ບໍ່ເຄີຍເຫັນຈັກເທື່ອ? ບໍ່. ປີນີ້ລະສຸດໆ. ປີນີ້ລະສູງສຸດແລ້ວປີນີ້ ປີກາຍຍັງບໍ່ທໍ່ອີກ. ເອີ ຈັ່ງໃດຊິມາກິນນຳເດີ ໄກ່ສອງສາມໂຕນີ້. ອ້າ ນີ້ຄືເຈົ້າຂອງໄກ່ ໄອ້ສີຮູ້ສຶກແນວໃດ ໄກ່ຕາຍ ເຫັນ ເອີ ກໍຮູ້ສຶກວ່າເສຍໃຈແລ້ວເຮີ້ຍ. ນ້ຳຖ້ວມ ໝົດກຳລັງໃຈເລີຍ. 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 ຕັ້ງແຕ່ເກີດມາ ຕັ້ງແຕ່ເກີດມາບໍ່ໄດ້ເຄີຍເຈີແບບນີ້. ເຈີຢູ່ປີກາຍກໍບໍ່ໄດ້ຊ່ຳນີ້. ແລ້ວຕອນນີ້ນີ້ຖືວ່າ ຕອນນີ້ເສຍຫາຍໜັກໜ່ວງ. ໂອ້ ນີ້ຄືການໃຊ້ຊີວິດເນາະ. ແມ່ນ. ຢູ່ຕາມລົດຕາມລາງໄດ໋ເພື່ອນໆ ຕາມຫົວຖະໜົນຫົນທາງນີ້. ຊີວິດມັນບໍ່ສິ້ນເທົ່ານັ້ນແຫຼະ. ເອີ ອ່ະ ຂອບໃຈ ສູ້ຕໍ່ໄປ. ຄວາມຫວັງຊື່ວ່າຈະສູ້ນັ້ນແຫຼະ. ສູ້ຕະຫຼອດ. ຫາກຈະສູ້ໄດ້ຫຼືບໍ່ລະ. ເຂົ້ານາກໍຕາຍໝົດແຫຼະ. ເຂົ້ານາກໍຕາຍ ງົວຄວາຍກໍຈັກມັນຊິລອດນຳຫຼືບໍ່ມື້ນີ້. ແຕ່ມັນຍັງຂຶ້ນຕໍ່ໄປກໍຢ້ານຄວາຍກໍຢ້ານບໍ່ລອດລະ. ຄວາຍເຈົ້າຈັກໂຕ? ຂ້ອຍເຈັດໂຕ. ໂອ້ ອ້າວ ເຂັ້ມແຂງ ເຂັ້ມແຂງ. ໜັງຊຸ່ມແລ້ວວ່າ ມີທາງເຮັດແລ້ວ. ມີທາງເຮັດແລ້ວ. ເອີ ນ້ຳຖ້ວມໝົດແລ້ວ ຈະໄປໃສກໍບໍ່ຮູ້ແລ້ວ. ໄປໃສກໍບໍ່ໄດ້ແລ້ວ. ໂອ້ຍ ຂະໝັ້ງແລ້ວ. ງົວຄວາຍເຈົ້າໄດ້ໄວ້ຢູ່ໃສ? ງົວຄວາຍ ເອີ ໄຄແຕ່ເອົາຂຶ້ນທັນ ງົວຄວາຍເອົາຂຶ້ນສູງແລ້ວ ຢູ່ພຸ້ນ. ເອີ ຢູ່ ຈຸດໜັກ ຢູ່ຈຸດສູງແລ້ວດຽວນີ້. ເອີ ຈຸດສູງແລ້ວເນາະ. ຈຸດສູງແລ້ວ. ເຂົາຕ້ອງມີເດ້ ງົວຄວາຍເດ້. ໄວ້ຢູ່ພູສູນຂ້ອຍ. ພູສູນແລ້ວ. ແມ່ນໆ. ເອີ ເອົາໄວ້ແຕ່ຄືນ. ກັບມາອີກລອບສອງ ຕອນນີ້ນ້ຳຂຶ້ນມາຖ້ວມບ້ານແກ້ງກີອີກລອບທີສອງ ໜັກໜ່ວງກວ່າເກົ່າເນາະ. ຊິໃຫ້ເພື່ອນໆເບິ່ງພາບທີ່ນ້ຳຖ້ວມເນາະ ວ່າມັນຂຶ້ນຫຼາຍກວ່າເກົ່າສ່ຳໃດເນາະ. ຈາກເດີມທີທີ່ມັນຂຶ້ນມາສ່ຳແບບວ່າຫ້ອງກະໄດໜຶ່ງ ຕອນນີ້ຂຶ້ນມາເຖິງມິດຫຼັງຄາເລີຍເນາະ ເກືອບມິດຫຼັງຄາເລີຍກໍໄດ້ ຕອນນີ້ເນາະ. ພວກເຮົາກຳລັງເດີນສຳຫຼວດເບິ່ງ. ໂອເຄ ຕິດຕາມຍາວໆໄປ. ຄືຈາກທີ່ເຮົາພາຍເຮືອນີ້ເນາະ ໄປຫາບ້ານແມ່ນໄລຍະທາງປະມານ 3 ກິໂລ ທ່ານຜູ້ຊົມ. ຄືເຮົາຕ້ອງໄດ້ໃຊ້ເຮືອຢ່າງດຽວເນາະ ເພາະວ່າບ້ານເຮົານັ້ນມັນມິດຈິດໄປແລ້ວ ບໍ່ມີຫຍັງແລ້ວ ນອກຈາກວ່າຈາກບ້ານເຮົາມາພີ້ເນາະ ນ້ຳທີ່ມັນຖ້ວມຫັ້ນນະ 3 ກິໂລ 3 ຫຼັກວ່າຊັ້ນຊະ. ເບິ່ງພາບບັນຍາກາດ ນີ້ຄືຕອນເຊົ້າຂອງວັນທີ 18 ມື້ນີ້ 17 ບໍ່ 18 ເນາະ. ແມ່ນເບິ່ງນ້ອງເຫັນນັ້ນແຫຼະ ເຫັນຢູ່ຫ້ອງທາງເຮົາເຫັນນີ້. ນ້ຳຂຶ້ນລົ້ນຝັ່ງ ໄຫຼຖ້ວມທາງບ້ານໂຮມຖິ່ນເພຍ ພີ່ນ້ອງຕ້ອງຖືກສູນເສຍ ບ້ານໂຮມຖິ່ນເພຍເສຍຜົນລະປູກ ຈູງເອົາງົວຄວາຍ ຂົນຂວາຍມ້າງເພຮ້ານຫູກ ອຸ້ມເອົາຫຼານ ອຸ້ມເອົາລູກ ຂ້າວຖືກນ້ຳຖ້ວມບໍ່ລົງ ນ້ຳຂອງໄຫຼຫຼັ່ງ ໄຫຼຜ່ານທາງລັດເຂົ້າໃນນາ ພີ່ນ້ອງຕ້ອງຫຼັ່ງນ້ຳຕາ ຫຼຽວລົງທົ່ງນາ ນ້ຳຖ້ວມລົ້ນທົ່ງ ທ່າແຂກຊາຍຟອງ ສີຖານໃຕ້ ນ້ຳຖ້ວມຈົນຫົງ ພິກເຂືອຕາຍກ້ຽງບໍ່ຈົ່ງ ນ້ຳບໍ່ຍອມລົງ ໂທສ້າງໃຈດຳ ລົງເຮືອລົງແພ ແກ່ຂອງປະເຮືອນໄກຫ່າງ ຂ້າມທົ່ງແກ້ງປ່າຢາງ ຫຼືທາງບ້ານສາລະຄຳ ເທວັນເຈົ້າເອີຍ ບໍ່ເລີຍບໍ່ໜ້າໃຈດຳ ປ່ອຍໃຫ້ຝົນຕົກລົງນຳນຳ. ຕັ້ງແຕ່ເກີດມາ ເຈົ້າເຄີຍເຫັນນ້ຳຫຼາຍປານນີ້ບໍ່? ບໍ່ເຄີຍ. ບໍ່ເຄີຍເຫັນຈັກເທື່ອ? ບໍ່. ປີນີ້ລະສຸດໆ. ປີນີ້ລະສູງສຸດແລ້ວປີນີ້ ປີກາຍຍັງບໍ່ທໍ່ອີກ. ເອີ ແມ່ນຄວາມເດ້ ເອີຍ ຊຸມດີເດ້. ແສນເຕັມທີ່ແທ້ນໍ ນີ້ຄືໄກ່ຊ່ຳຊິກິນ ຈະໄດ້ຊິມາກິນນຳເດີ ໄກ່ສອງສາມໂຕນີ້ ນາຄານັ້ນຊ່ວຍປົກປ້ອງ. ນີ້ຄືເຈົ້າຂອງໄກ່ ໄອ້ສີຮູ້ສຶກແນວໃດ ໄກ່ຕາຍ ເຫັນ ເອີ ກໍຮູ້ສຶກວ່າເສຍໃຈແລ້ວເຮີ້ຍ. ນ້ຳຖ້ວມ ໝົດກຳລັງໃຈເລີຍ. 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 ຕັ້ງແຕ່ເກີດມາ ຕັ້ງແຕ່ເກີດມາບໍ່ໄດ້ເຄີຍເຈີແບບນີ້. ເຈີຢູ່ປີກາຍກໍບໍ່ໄດ້ຊ່ຳນີ້. ແລ້ວຕອນນີ້ນີ້ຖືວ່າ ຕອນນີ້ເສຍຫາຍໜັກໜ່ວງ. ໂອ້ ນີ້ຄືການໃຊ້ຊີວິດເນາະ. ແມ່ນ. ຢູ່ຕາມລົດຕາມລາງໄດ໋ເພື່ອນໆ ຕາມຖະໜົນຫົນທາງນີ້. ຊີວິດມັນບໍ່ສິ້ນເທົ່ານັ້ນແຫຼະ. ຂອບໃຈ ສູ້ຕໍ່ໄປ. ຄວາມຫວັງຊື່ວ່າຈະສູ້ນັ້ນແຫຼະ. ສູ້ຕະຫຼອດ. ຫາກຈະສູ້ໄດ້ຫຼືບໍ່ລະ. ເຂົ້ານາກໍຕາຍໝົດແຫຼະ. ເຂົ້ານາກໍຕາຍ ງົວຄວາຍກໍຈັກມັນຊິລອດນຳຫຼືບໍ່ມື້ນີ້. ຄັນມັນຍັງຂຶ້ນຕໍ່ໄປກໍຢ້ານຄວາຍກໍຍັງບໍ່ລອດລະ. ຄວາຍເຈົ້າຈັກໂຕ? ຂ້ອຍເຈັດໂຕ. ໂອ້ ອ້າວ ເຂັ້ມແຂງ ເຂັ້ມແຂງ. ນີ້ ພີ່ນ້ອງເຮົານັ່ງ ນັ່ງຊຸ່ມແລ້ວວ່າ ມີທາງເຮັດແລ້ວ ມີທາງເຮັດແລ້ວ. ນ້ຳຖ້ວມໝົດແລ້ວ ຈະໄປໃສກໍບໍ່ຮູ້ແລ້ວ. ໄປໃສກໍບໍ່ໄດ້ແລ້ວ. ໂອ້ຍ ຂະໝັ້ງແລ້ວ. ງົວຄວາຍເຈົ້າເດ້ໄວ້ຢູ່ໃສ? ງົວຄວາຍ ໄຄແຕ່ເອົາຂຶ້ນທັນ ງົວຄວາຍເອົາຂຶ້ນສູງແລ້ວ ຢູ່ພຸ້ນ. ຢູ່ຈຸດໜັກ ຢູ່ຈຸດສູງແລ້ວດຽວນີ້. ຈຸດສູງແລ້ວເນາະ. ຈຸດສູງແລ້ວ. ເຂົາຕ້ອງມີເດ້ ງົວຄວາຍເດ້. ໄວ້ຢູ່ພູສູນຂ້ອຍ. ພູສູນແລ້ວ. ແມ່ນໆ ເອົາໄວ້ແຕ່ຄືນ. ເອົາໄລ່ກາງຄືນເລີຍ. ຮູ້ສຶກແນວໃດນ້ຳຖ້ວມແບບນີ້? ໂອ້ຍ ອຸກໃຈຫຼາຍແລ້ວ. ອຸກໃຈເນາະ. ມັນຖ້ວມໜັກ ຖ້ວມ ສອງລອບຊ້ອນປີນີ້. ແມ່ນໆ ສອງລອບຊ້ອນ ເຮືອນກໍຖ້ວມໝົດ ຄືຈັ່ງກໍບໍ່ມີ. ເຮືອນນີ້ຮອດເຊີ ເຮືອນເຂົາຕ້ອງມີຮອດເຊີ ນ້ຳຂຶ້ນນະຮອດໃສ? ຄັນວ່າຢືນນີ້ກໍພຽງຫົວໄດ້ນະ ຄັນຢືນຫົວ ພຽງຢືນນີ້ກໍໜັກໜ່ວງຫຼາຍປີນີ້. ຖືວ່າອັນຮອດພື້ນເຮືອນນີ້ຖືວ່າຈຸເລີຍເນາະ. ແມ່ນໆໆ ມັນກາຍແລ້ວ ກາຍແລ້ວ ເຮົາຢຽບເຮືອນນະນະ. ກາຍແຕ່ເຮືອນ ເຮືອນ ແລ້ວ ໂອເຄ ເສຍໃຈ ເສົ້າຫຼາຍໆ ເສຍໃຈແຮງຫຼາຍ ສັງກໍຕາຍໝົດ ໄກ່ ອ່າຮະ ແບບ ເຂົ້າກໍຕາຍນີ້ ເຂົ້ານີ້ຢ່າຖາມເຖິງເນາະ ເຂົ້ານີ້ ເຂົ້າຢ່າຖາມເຖິງນະ ຕາຍເຂົ້ານັ້ນ. ແຕ່ວ່າໝູເຫັດເປັດໄກ່ນີ້ກໍໄປໝົດແລ້ວ ຄົນກໍຍັງບໍ່ຢາກລອດແລ້ວຊັ້ນຊະ. ຄົນກໍຍັງບໍ່ຢາກລອດແລ້ວດຽວນີ້ ຈັກຊິເຮັດໃດ. ຢູ່ຟັງລໍອາການມັນນີ້ແຫຼະ. ຄືລະດັບນ້ຳ ນະຕອນນີ້ເນາະ ຄືທີ່ເຮົາເຫັນນີ້ປະມານ 3-4 ແມັດໄດ້ເນາະທ່ານຜູ້ຊົມ. ຄືຕອນນີ້ເຮົາກຳລັງຂີ່ເຮືອພາຍເຂົ້າໄປສຳຫຼວດກວດກາເບິ່ງບ້ານເຮືອນວ່າມັນຊິສ່ຳໃດເນາະ. ຝົນກໍຖືວ່າຢຸດໄປແລ້ວຕອນນີ້ເນາະ ຖືວ່າບໍ່ໄດ້ຕົກແລ້ວ ແຕ່ວ່າບັນຫາຢູ່ທີ່ວ່າຢ້ານແຕ່ນ້ຳເຂື່ອນ ຄືນ້ຳເຂື່ອນນີ້ບໍ່ຕ້ອງເວົ້າເຖິງດອກ ເຂົາປ່ອຍແທ້ແນ່ນອນເນາະ. ແຕ່ເມື່ອກ່ອນຝົນຕົກ ທຳມະຊາດມັນກໍບໍ່ໄດ້ສ່ຳນີ້ ແຕ່ຕອນນີ້ມັນໂຫດຮ້າຍອີ່ຫຼີ ຄືໂຫດຮ້າຍທາລຸນອີ່ຫຼີເນາະ. ແອັກຊັນ ເອີຍ ພີ່ນ້ອງຕ້ອງຫຼັ່ງນ້ຳຕາ ຫຼຽວລົງທົ່ງນາ ນ້ຳຖ້ວມລົ້ນທົ່ງ ທ່າແຂກຊາຍຟອງ ສີຖານໃຕ້ ນ້ຳຖ້ວມຈົນຫົງ ພິກເຂືອຕາຍກ້ຽງບໍ່ຈົງ ນ້ຳບໍ່ຍອມລົງ ໂທສ້າງໃຈດຳ ລົງເຮືອລົງແພ ແກ່ຂອງປະເຮືອນໄກຫ່າງ ຂ້າມທົ່ງແກ້ງປ່າຢາງ ຫຼືທາງບ້ານສາລະຄຳ ເທວັນເຈົ້າເອີຍ ບໍ່ເລີຍບໍ່ໜ້າໃຈດຳ ປ່ອຍໃຫ້ຝົນຕົກລົງນ້ຳນຳ ປ່ອຍໃຫ້ນ້ຳຖ້ວມເມືອງຊາຍຟອງ ນ້ຳຂອງໄຫຼຫຼັ່ງ ແມ່ນແຕ່ທາງທ່ຽວນັ້ນບໍ່ມີ ກ້ວຍອ້ອຍຕ້ອງຖືກພັດໜີ ແສນເຕັມທີ່ແທ້ນໍ ພີ່ນ້ອງ. Very good ເຄິ່ງ ຖ່າຍເປັນຄລິບດຽວເລີຍ. ນີ້ຄື ເບິ່ງ ເຮົາໄປເອົາອັນນັ້ນກ່ອນ ຕູ້ແຊ່ກ່ອນ ເຮົາໄປເອົາ ນີ້ໆ ມາສົ່ງ ມາສົ່ງ ເຮົາໄມ່ໄດ້ແລ້ວ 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 ໄດ້ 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 ສົ່ງເຂົາໜ່ອຍກ່ອນ ໄດ້ ໄດ້ ໄດ້. ຄືຕອນນີ້ເນາະ ເຮົາມາຢູ່ທີ່ບ້ານແກ້ງກີ ເມືອງເຊໂປນ ແຂວງສະຫວັນນະເຂດ ເປັນທີ່ລຽບຮ້ອຍແລ້ວເນາະ. ຄືທ່ານຜູ້ຊົມກໍຈະເຫັນເນາະ ທາງໜ້າທາງຫຼັງ ນ້ຳນີ້ບໍ່ຕ່ຳກວ່າ 4-5 ແມັດຢ່າງແນ່ນອນ. ຄືສັງເກດເບິ່ງເຮືອນເນາະ ແລະກໍສັງເກດເບິ່ງເຮືອທີ່ເຮົາຈອດຢູ່ຕອນນີ້ເນາະ. ນີ້ຄືຫຼັງຄາເຮືອນນີ້ ນີ້ ແລະອັນນີ້ມັນເປັນຍັງສູງຢູ່ໄດ໋ເພື່ອນໆ ແຕ່ຫວ່າງທີ່ຕ່ຳກວ່າຫັ້ນ ມັນກໍ ນ້ຳກໍຈະ ຫຼັງຄາກໍຈະມິດຈິດເລີຍເນາະ ເພາະວ່າຕອນນີ້ກໍບາງຫຼັງກໍເກືອບມິດຈິດແລ້ວເນາະ. ເພາະສະນັ້ນແລ້ວ ໂອ້ຍ ມັນເລິກເກີນຄຳບັນຍາຍເພື່ອນໆ ຄືຫຶ້ນລອບທີໜຶ່ງພໍຮັບໄຫວ ເພາະວ່າຮອດແຕ່ອັນນະ ຕີນອັນກະໄດຫ້ອງໜຶ່ງ ແຕ່ຫຶ້ນລອບສອງບັດນີ້ ເພື່ອນໆເບິ່ງ ອັນນີ້ຄືຫຼັງຄາເລົ້າເຂົ້າເນາະ ອັນນີ້ເບິ່ງເຮືອນທາງຫຼັງ ຫາ ຄືແບບນີ້ ມັນເປັນແນວໃດນີ້ ມັນເປັນແນວໃດ ຮະ? ແລ້ວທາງຫຼັງເຮົາ ເຮົາໃຄ ເຮົາມີເຮືອໃຫຍ່ເນາະ ເລາະໄປກ່ອນຕອນນີ້ວ່າຊັ້ນຊະ ບໍ່ມີບັນຫາ ນີ້ຄືນ້ຳຖ້ວມ 2020 ໂອເຄ. ຂອງຂ້າພະເຈົ້າເອງ ຄືເຮືອນຂອງຂ້ອຍເອງເນາະ ດຽວຂໍໄປອະນຸຍາດໄປເບິ່ງກ່ອນ ວ່າຊິຫາວິທີເຮົາເຮືອນໄດ້ບໍ່ເນາະ ຕອນນີ້ ຄືນ້ຳ ເພື່ອນໆເບິ່ງນ້ຳຫະ ມັນໂຫດຮ້າຍທາລຸນສ່ຳໃດເນາະ. ມັດເຮືອໄວ້ໃສ່ນີ້ ອາ ຈຸດຈູ ຄືສຸດໆເລີຍ ນ້ຳນີ້ບໍ່ຕ່ຳກວ່າຈັກແມັດ ເຈົ້າເດົາເອົາ 4 ແມັດເນາະ. 4 ແມັດ ຫຼື 5 ແມັດແຫຼະ ຕາລາງເຮືອນກໍມັນມິດເລີຍ 5 ແມັດ ນ້ຳນີ້ 5 ແມັດເພື່ອນໆ ຄວາມເລິກມັນ ໂຄດຄວາມໜັກແລ້ວ ມັນແບບໄຟໂຄດ. ບົກມືໃສ່ກ້ອງແດ່. ເຮົາກຳລັງນັ້ນເນາະ ເຮືອໃຫຍ່ ບໍ່ເປັນຫຍັງ ເຮົາໄປເຮົາທາງອັນນັ້ນພຸ້ນເດ້ ທາງເກີຍພຸ້ນ ກະທ່ອມໄປແລ້ວ. ນີ້ຄືກາງເຮືອນເນາະ ເຕັມໄປດ້ວຍຖ່ານ ຕາຍແລ້ວ ເພື່ອນໆເບິ່ງເອົານ້ຳຮະ. ຕອນນີ້ເຮົາມານຳເຮືອ ເພື່ອນໆເບິ່ງ ອູ້ ຕອນນີ້ເຮົາກຳລັງຊິເຂົ້າໄປສຳຫຼວດເບິ່ງວ່າຢູ່ເຮືອນນະມັນມີຫຍັງແດ່ ບໍ່ແມ່ນມັນມີຫຍັງແດ່ດອກ ຊິເຂົ້າໄປເບິ່ງວ່າສະຖານະການເຂົ້າເຮືອນໄດ້ບໍ່ເນາະ ຕອນນີ້ ເຂົ້າໄປເບິ່ງ ໄຂປະຕູເບິ່ງ ປະຕູກໍຢ້ານລັອກແຫຼະ ໄມ່ໄດ້ລັອກຕິ. ອັນນີ້ນີ້ຄືເຮືອນ ຄືມັນເປັນເຮືອນແປ້ນ ແລ້ວມັນເປັນດິນ ບໍ່ແມ່ນ ຫຶ້ນມາແລ້ວໄດ໋ເພື່ອນໆ ບໍ່ແມ່ນວ່າເຮືອນຕິດດິນໄດ໋ນີ້ໄດ໋ ຄືອັນນີ້ນີ້ພື້ນເຮືອນຂອງເຮົາເນາະ ຫຼັງຈາກພື້ນເຮືອນລົງໄປກໍມັນມີເສົາອີກເດ້ ປະມານ 4 ແມັດ 5 ແມັດນ້ຳນີ້ ເພື່ອນໆເບິ່ງເອົາ ວ່າມັນຊິສ່ຳໃດ ຈະລອງໄຂເບິ່ງປະຕູຫະ. ໄຂໄດ້ເຂົ້າໄດ້ເນາະ ຕອນນີ້ ນະ ຕອນນີ້ເຂົ້າໄປໄດ້. ເອົາມາ ກໍມາຊົນນີ້ກ່ອນ ໄຂອອກແລ້ວປະຕູນີ້. ຖ້າຄົນເກັ່ງຈຳເຫຼືອ ເພິ່ນຈຳເຫຼືອ ເຮົາຂຶ້ນຫຼັງຄາ ຂຶ້ນຫຼັງຄາ ໜ່ວຍເນາະ ນີ້ນະ ບໍ່ກິນກາເຟ ເຂົາຈະກິນກັນນະ ເຮີ້ຍ ບໍ່ຮູ້ໜຶ່ງແບບວ່າໜູເອາະແຕ່ ຕອນນີ້ ໂອ້ ເຂົ້າມາແລ້ວ ຕູ້ເຢັນ ຕູ້ເຢັນ. ໄປ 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 ໄປເຈົ້າ ອົດຊົມຈະໄດ້ກິນຫວານ ອົດທານວຽກງານຈິງແລ້ວ ມັນຜູເລີຍນັ້ນນະ. ຕູ້ເຢັນ ຄັນຫາບຍາກປາກກະດຶງ ຕັ້ງຮູເປ້ນັ້ນນະ ລົງ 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 ຫຼານເອີຍ ຫາຢ່າເຂດກັນໄດ້ເລີຍ ຊອຍ ມີຊອຍຍາມນີ້ ຊິຊອຍຍາມເລີຍ. ຍອງຂຶ້ນເຫີນນີ້ລະຫວາ ເລີ ຕູ້ເຢັນຄືຜູແທ້. ຜູແລ້ວ ມັນເມີຍ ມັນລອຍນ້ຳ ເຈົ້າຂອງມັນກະຊື່ຄືກັນ. ນີ້ໄປ ໄປບໍ່ໄດ້ ນີ້ຍັບມາທາງນີ້ ຕັ້ງແຕ່ເກີດ ຕັ້ງແຕ່ຄານກໍໄມ່ເຄີຍເຫັນນ້ຳສ່ຳນີ້ເນາະ. ໄດ້ສາທຳມະຊາດ ແຕ່ກີ້ນະ ພໍ່ແມ່ເວົ້າວ່າ ມັນບໍ່ໄດ້ຖ້ວມ ແຕ່ວ່າສະໄໝຄູ່ມື້ນີ້ ສະໄໝພັດທະນາລະກໍຖ້ວມແລ້ວແຫຼະ. ບໍ່ເຄີຍເຫັນກໍເຫັນແລ້ວໄດ້ສະ. ເອີຍ ຍາ ເອົາ ຄ່ອຍຢືນ ຕົວເຈົ້າຍັງຕັ້ງໄວ້ເນາະ ອັນນີ້ນີ້ ເອົາ ຍື່ນໆ ມາ ຍື່ນໆ ມາ ນີ້ ນີ້ ໄດ້ນ້ຳເລີຍ. ຕູ້ເຢັນ ເອົາ ເດີ ເດີ ຕົວນັ້ນຈັບ ຕົວນັ້ນນ້ອງເອີຍ ຊິຫາຕົວນັ້ນຢູ່. ຈັບເຮືອໃຫ້. ຕູ້ເຢັນ ລົມມາ ລົມມາ. ນອນໄວ້ໃນນັ້ນແລ້ວ. ເພິ່ນວ່າຄັນລົມ ໄດ້ແລ້ວ ໄປນອນ ໃສ່ກະເປົາລະ. ຕອນນີ້ເຄຍເຄື່ອງເຮົາໄວ້ຢູ່ກາງເຮືອນເນາະ. ບໍ່ຮູ້ມີໃຜອັນຫຍັງ ບໍ່ມີໃຜນະ ນ້ຳອັດ ເຮົາດຶງກະພື້ນ ເພາະວ່າເຄື່ອງໂດຍສະເພາະຖ່ານ ແລ້ວກະພວກອັນນ່າ ຈັກຫຍິບ ໃສ່ຊາກ ອັນນັ້ນເອົາໝົດລະ. ອັນນັ້ນເດ້ ເຄື່ອງນຸ່ງຂອງຖືຂ້ອຍກໍເຈົ້າເອົາອະ. ບໍ່ແລ້ວຜູ້ ແຕ່ຄອມ ຮະ ແຕ່ຄອມ ແຕ່ຄອມ ພາດເຖິງຜູ້. ຢ່າມັນ ມາຈຸບກໍຢ່າມາຊັກເອົາ. ຕາຍ ອັນນັ້ນຮອບໜ້ານະເຮີ້ຍ. ອຸບແຊດນີ້ ອຸບແຊດກໍອຸບ ແຊດມັນແມ່ນນະ ລົດສະນີ້. ເອົາດິ ເອົາດິ ເອົາດິ. ເມື່ອຄືນເຈົ້ານອນຢູ່ໃສ? ບໍ່ໄດ້ນອນນະ ໄປກິນເຫຼົ້າກິນເບຍນະ. ບໍ່ເຮີ້ຍ ໂທຍໂບງຫາເຮົາມີອອກບໍ່ເນາະ. ໂທຈ້າ ຂ້ອຍອ່ານເພິ່ນນັ້ນແນ່. ເອົາເບິ່ງດູ ປະໂລນນີ້ໜັກເດ້. ມັນບໍ່ໄດ້ເປັນນຳ. ອັນນັ້ນຍັດເຮົາໄວ້ກໍເພື່ອອັນນັ້ນ. ໄວ້ເທົ່າດັງ ເຮົາໄວ້ແນ່. ເອົາແມ່ດຳ ເອົາແມ່ ເອົາແມ່ດຳ. ຕົວນີ້ກະປູໄດ້ ພາກໄດ້ກິນລະ ເອົາໄດ້. ໄປເລີຍ ໂອ້ຍ ບໍ່ກໍ ນີ້ ຈົນລ່າບັນເລງເນຍ ຄັກ ໝັ້ນໃຈ ເລີຍໄປເຊີ ຖອຍອ່ະ ດຶງຖອຍອ່ະເນຍ ນີ້ ໄປແລ້ວ ມັນເກາະແປ້ນນະ ມັນແຕະແລ້ວເດ້. ໂອ້ຍ ໄອ້ຊິມອນເອົານະ ປາແດກໄດ້ແຊກໆ ກັນນະ. ສູ່ຫາຫົດນ້ຳເລີຍ ໝົດແລ້ວ ໃຫ້ຫຼາຍແລ້ວ ຊຸບເອົາແນ່ນັ້ນແນ່ ຫາແດ່. ໄດ້ຄູ່ອັນຄຸນແລ້ວ. ນີ້ເດ້ ກະຕຸກກະຕິກນີ້ ມາເພາະມາພັກນີ້ ເຫັນລະນີ້ ນີ້ລະ ຍາວລະຕົວນີ້ນະ. ຕອນນີ້ກຳລັງມຸ່ງໜ້າສຳຫຼວດເບິ່ງບ້ານເນາະ. ນ້ຳນີ້ຢູ່ຈຸດນີ້ນະ ຢູ່ຈຸດທີ່ເຮົາຢູ່ນີ້ບໍ່ຕ່ຳກວ່າ 6 ແມັດແນ່ນອນເພື່ອນໆ ເນາະ. ມີແຕ່ ນັ້ນກະເຮືອນ ສີຖານໃຕ້ ຫຼືວ່າແກ້ງຂີ້ໃຕ້. ນັ້ນກະແມ່ນເຮືອນ. ອໍ ໂປ້ມນ້ຳແລ້ວ ຂຶ້ນໄປລ້າງ. ເຈົ້າໄປເຮັດນັ້ນເລີຍອີ ໃຜມາກໍຕໍ່ໄດ້ ແລ້ວກໍເອົາມັນໄປຊູ ຕໍ່ໄດ້ ເຈົ້າຈະໄມ່ເອົາ ໄດ້ນ້ຳຈ້ະນະ. ຕອນນີ້ເນາະ ເຮົາກຳລັງກິນສັດ ຄ່ອຍໆ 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 ດຶງຫາງມັນນະ ໂດນ. ຕີມັນຈົມນ້ຳນີ້ແຫຼະ ຈົມອະ ຈົມແລ້ວ ຕີແລ້ວກໍ ບໍ່ ເຢັດໂດ ມັນຕີນີ້ ນີ້ ເຈົ້າກໍໄດ້ວ່າຕີແລ້ວກໍເຈີ ກູຈະເຈີ ດຽວໆ ຂຶ້ນແລ້ວ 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 ວາດ ວາດໄປ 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 ນ້ອຍ ນ້ອຍ ນ້ອຍ. ໂອ້ ຄືເຮົາເຫັນຈອນພອນເນາະ ຈອນພອນເປັນສັດຊະນິດໜຶ່ງທີ່ ເອົ້າ ມັນລົງໃນພື້ນເຫີນະ. ເອີ ຍິງໂຊດູໜ້ອຍ ຍິງໂຊດູໝົດ. ອັນນີ້ບໍ່ ຈອນພອນຄືຊົບແຫຼມ. ສຸດຍອດ ໄປຕໍ່ພວກເຮົາ ມາລະ ມາລະ ສຸດຍອດ. ໂອ້ ຕາດີເດີ ລາວວ່າຈອນພອນ ຈອນພອນ ກາງຫຼັງເລີຍ. ຖ່າຍຂາມເຫີແລ້ວ.